ຫຼັງຈາກທີ່ມາຮອດແລ້ວ ມື້ຕໍ່ມາເຮົາກະມາຫາຂອງກິນ ແຕ່ກະບໍ່ຮູ້ວ່າຈະກິນຫຍັງ ກະເລີຍຕັດສິນໃຈເຂົ້າມາຫາເບິ່ງຢູ່ມະຫາໄລ ມ.ລາມຄຳແພງ ມາຫາເບິ່ງຂອງກິນຢູ່ໂຮງອາຫານ ມ.ລາມຄຳແພງ ຄົນກະຫຼາຍຫຼາຍ ມາຖືກມື້ຖືກວັນເກີນ ຖືກວັນທີ່ເພິ່ນຊ້ອມຈະຮັບໃບປະລິນຍາ ມື້ນີ້ເພິ່ນຊ້ອມ ຕໍ່ມາເພິ່ນກໍຈະຮັບໃບປະກາດ ແລ້ວເຮົາກະເຂົ້າໄປໃນໂຮງອາຫານ ມ.ລາມຄຳແພງ ຄົນຫຼາຍຫຼາຍ ເລີຍບໍ່ໄດ້ຖ່າຍວິດີໂອໃຫ້ທຸກຄົນເບິ່ງຊ້ຳ ເພາະວ່າເກງໃຈເພິ່ນເນາະ ຄົນຫຼາຍຫຼາຍ ເພິ່ນກະຊ້ອມຖ່າຍຮູບເປັນຕາມ່ວນແທ້ເດ້. ບັນຍາກາດດີດີ ທຸກຄົນເບິ່ງຈາກສະພາບອາກາດ ຮ້ອນແທ້ຮ້ອນວ່າ. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວແລ້ວ ເຮົາກະອອກມາເພື່ອຈະໄປສະຖານທີ່ຕໍ່ໄປ. ບັນຍາກາດຖະໜົນຫົນທາງບ້ານເພິ່ນສະອາດງາມຕາ ຈະເລີນຮຸ່ງເຮືອງ ເປັນລະບົບລະບຽບ ຖະໜົນຫົນທາງໄປມາຢ່າງສະດວກສະບາຍ ແຕ່ມັນຕິດຢູ່ທີ່ບ່ອນດຽວ ນັ້ນກະຄືວ່າລົດໂຄດຕິດແທ້ຕິດວ່າ. ເຮົາກະຂີ່ລົດໄປເລື້ອຍໆ ຈົນມາຮອດຖະໜົນຫຍັງນໍ ລືມຊື່ລະ ເພິ່ນກະໃຫ້ຢຸດຊົ່ວຄາວ ເນື່ອງຈາກວ່າມີລົດໄຟຈະມາ. ນີ້ທຸກຄົນ ນີ້ກະເປັນຄັ້ງແລກທີ່ຂີ່ລົດຢູ່ ທີ່ເຄີຍເຫັນລົດໄຟຂີ່ຜ່ານໜ້າຜ່ານຕາແບບນີ້ ເພາະວ່າຢູ່ບ້ານເຮົາມັນບໍ່ຄ່ອຍຈະມີແບບນີ້ເນາະ ລົດຕິດແທ້ຕິດວ່າ. ເຮົາກະນັ່ງຖ້າຈົນກວ່າລົດໄຟຈະໄປວິດ ເຮົາຈຶ່ງຈະໄດ້ໄປຕໍ່ ແລະແລ້ວເຮົາກະມາຮອດສະຖານທີ່ເຮົາຈະມາ ນັ້ນກະຄືວັດ ວັດຫົວລຳໂພງ ມາທຳບຸນບໍລິຈາກປັດໄຈໃຫ້ແກ່ສົບຜູ້ໄຮ້ຍາດ ແມ່ນວັດນີ້ເລີຍເນາະທຸກຄົນ ວັດຫົວລຳໂພງ ແລ້ວກະມາກາບໄຫວ້ບູຊາຕາມສະຖານທີ່ຕ່າງໆທີ່ເພິ່ນວາງໄວ້ ກະໄດ້ເກັບພາບບັນຍາກາດມາໃຫ້ທຸກຄົນໄດ້ເບິ່ງນຳ. ຫຼັງຈາກທີ່ເຮົາບູຊົມບູຊາແລ້ວເບິດທຸກຢ່າງແລ້ວ ກໍໄດ້ໄປຊື້ນ້ຳມັນ ເພື່ອທີ່ຈະມາເຕີມຕະກຽງ ແລ້ວເຮົາກໍມາເຕີມຕະກຽງໃສ່ສະຖານທີ່ຕ່າງໆ ຕາມທີ່ເພິ່ນໄດ້ວາງໄວ້ ເຕີມໃສ່ບ່ອນລະເລັກລະນ້ອຍ ຈົນກວ່າຈະເຕັມ. ຄົນກະມີເຂົ້າມາກາບໄຫວ້ເລື້ອຍໆ ເຕີມໃສ່ເລື້ອຍໆ ຈົນກວ່ານ້ຳມັນທີ່ເຮົາຊື້ມານັ້ນຈະເບິດ. ເຂົ້າມາຮອດປານນີ້ແລ້ວ ທຸກຄົນກະຄືຈະຮູ້ເນາະວ່າຂ້ອຍມາໃສ ນັ້ນກະຄືມາແບງຄອກ ບາງກອກ ປະເທດໄທ. ຫຼັງຈາກບູຊາແລ້ວເບິດທຸກຢ່າງ ກໍໄດ້ມາສ່ຽງຊີສ່ຽງໂຊກ ໄດ້ກັນທີ 32 ກະໄປບູຊາຕື່ມ ເພື່ອທີ່ຈະມາເຕີມນ້ຳມັນໃສ່ຕະກຽງໃຫ້ກັບພະປະຈຳວັນເກີດ ນັ້ນກະຄືວັນສຸກ. ຫຼັງຈາກນັ້ນກໍໄດ້ໄປບູຊາທຽນ ທຽນປະຈຳວັນເກີດອີກ ເພື່ອທີ່ຈະໄຕ້ແລ້ວກໍປ່ອຍໄປຕາມສາຍນ້ຳ ຂໍໃຫ້ມີຄວາມສຸກສົດໃສ ມີແສງສະຫວ່າງໃນການໃຊ້ຊີວິດ ປຽບເໝືອນກັບແສງໄຟດ້ວຍເທີດ ສາທຸ. ຫຼັງຈາກທີ່ທຳບຸນແລ້ວເບິດທຸກຢ່າງແລ້ວ ກ່ອນຈະກັບກໍໄດ້ມານັ່ງຫຼິ້ນກັບນ້ອງແມວ ຈະແມ່ນສາດເປັນຕາແພງແທ້ເນາະ ກັບເຂົາເຈົ້າວ່າແຫຼະ ດຽວນີ້ຈະແມ່ນສາດຂີ້ອ້ອນແທ້ຂີ້ອ້ອນວ່າ ພີດີງາມແທ້ເດ້ແມວເອີຍ ຕ່າງຈາກຄົນຖ່າຍເນາະ. ແລ້ວເຮົາກະໄດ້ເວລາກັບແລ້ວ ຝາກທຸກຄົນຕິດຕາມຕອນຕໍ່ໄປແດ່ເດີ ເຮົາຈະໄປໃສອີກ.